ສະບາຍດີ ດຽວນີ້ກະ 7 ໂມງຕອນເຊົ້າ ພວກເຮົາຍັງຢູ່ເມືອງເຊກອງ ມາພັກເຊົາຢູ່ຫົງຄຳໂຮເທວ ຄືນໜຶ່ງ 300,000 ກີບ ຕົກມາເປັນ 13 ດອນປາຍ. ກິນຄອຟຟີເນາະ ຕອນເຊົ້າ ກິນຄອຟຟີແລ້ວ ແລ້ວເພິ່ນກໍຊິໄດ້ອອກເດີນທາງໄປຕໍ່. ອັນນີ້ກໍຊິເປັນອັນນ່າ ໂຊເຟີຂອງພວກເຮົາ ເພິ່ນພາພວກເຮົາອອກມາຈາກປາກເຊພຸ້ນລະ. ດຽວນີ້ເພິ່ນກຳລັງເປັນຢູທູບເບີໃໝ່. ຊ່ອງອັນນ່າ ອອດທຣາເວວເນາະ ອອດທຣາເວວ ຢູທູບເບີໃໝ່ເດີ ກົດຊັບສະໄຄຣບໃຫ້ເພິ່ນແດ່ ຕິດຕາມໃຫ້ເພິ່ນແດ່. ມີຊ່ອງຫຍັງ ຄົນບ້ານນອກ ຄົນບ້ານນອກເດີ ເດີ ກົດຕິດຕາມກັນເດີ ເດີ ເຫັນຫຼືບໍ່? ພີ່ບໍ່ເຫັນແລ້ວບໍ່ລະ? ຍັງບໍ່ເຫັນ ຍັງບໍ່ເຫັນ ຊອກຢູ່. ໂຕຍັງເຫັນຢູ່ເດ້ ບໍ່ ເຫັນແລ້ວເນາະ. ເຮົາກໍຕິດຕາມ ເຮົາກໍໄດ້ສອງຄົນກັບເພິ່ນ. ໂອ້ ສອງຄົນແລ້ວເນາະ. ເອີ ສອງຄົນ. ໂອ້ ດີ ດີ ດີ. ເລີຍຊິໄດ້ 1000 ຄົນເນາະ. ໂອ້ຍ ເອົາເດີພີ່ນ້ອງເດີ. ອອດທຣາເວວ ຫາກໍເລີ່ມມື້ວານນີ້ເນາະ. ຫາກໍເລີ່ມມື້ວານນີ້. ນີ້ກະນ້າສາວ ມາຈາກເມືອງເຟຣສໂນ ແຕ່ກີ້ຢູ່ໂພເດວິວ ຫຼາຍຄົນອາດຈະຮູ້ເພິ່ນເນາະ ຢູ່ເມືອງໂພເດວິວ. ເພິ່ນກະໄປຢູ່ຫຼາຍບ່ອນ ອາກັນຊໍກໍເຄີຍຢູ່. ດຽວນີ້ຣີທາຍແລ້ວເນາະ ນ້າສາວ. ຣີທາຍແລ້ວ ຣີທາຍແລ້ວ. ດຽວນີ້ນັ່ງກິນນອນກິນແລ້ວບັດນີ້. ບໍ່ປານນັ້ນ ບໍ່ປານນັ້ນເນາະ. ໂອ້ ມັນກໍໄດ້ຕົ້ມຂີ້ຕົ້ມຍ່ຽວແລ້ວເວີຍ ນັ່ງກິນນອນກິນ. ບໍ່ ຄັນມາຢູ່ລາວນີ້ສະບາຍ. ເອີ ສະບາຍແທ້. ອິນຄຳເຈົ້ານີ້ ໄປຢູ່ອາເມລິການີ້ຍາກ ເພາະວ່າຫຼາຍຄົນມັນຊິບໍ່ພໍກິນເດ້. ຄັນມາຢູ່ລາວນີ້ ໂອ້ ສະບາຍ. ຄັນມາຢູ່ລາວນີ້ເງິນ 500 ເຫຼືອຢູ່ ເດືອນໜຶ່ງເຈົ້າໄດ້ບໍ່ແມ່ນເປັນ 2000 ພຸ້ນຫວາ? ບໍ່ ຮະ? ພັນປາຍຄືກັນ. ພັນປາຍເນາະ. ເອີ ໂອ້ ມາລາວເຫຼືອເຟືອ. ມາຢູ່ບ້ານເຮົານີ້ ຫ້ວຍ ເປັນໄຮອິນຄຳພຸ້ນແຫຼະ ແບບເຮົານີ້ແຫຼະ ໄຮອິນຄຳ. ເອີ ກັບເມືອອາເມລິກາເປັນໂລອິນຄຳ. ເອີ ກໍແມ່ນແຫຼະ ອັນນີ້ເດ້. ເມືອອາເມລິກາໄດ້ປະຢັດ ມາລາວຮູ້ທາງຈ່າຍ. ມາລາວນີ້ເປັນເສດຖີເງິນລ້ານເດ້. ນີ້ລຸງແກ້ວ ກໍມາຈາກເມືອງເຟຣສໂນຄືກັນ ເປັນ ບໍ່ເຄີຍໄດ້ຈ່າຍເງິນລ້ານ ມາປີນີ້ຈ່າຍເງິນແສນຍັງບໍ່ມີ ມາປີນີ້ ເງິນແສນນີ້ມາປີນີ້. ຮະ? ເປັນມາຢູ່ອາເມລິກາບໍ່ເຄີຍໄດ້ຈັບເງິນໝື່ນເງິນແສນ ບັດມານີ້ໄດ້ຈັບເງິນລ້ານ. ຈ່າຍເງິນລ້ານຢູ່ນີ້ສະບາຍ. ມາລາວເປັນເສດຖີເງິນລ້ານເລີຍ. ເອີ ແນ່ນອນຢູ່ແລ້ວນີ້. ອັນນີ້ລຸງແກ້ວມາຈາກເມືອງເຟຣສໂນ ເພິ່ນກໍເປັນລາວຟາມເມີເນາະ ລຸງເປັນຟາມເມີ ຊາວໄຮ່ຊາວສວນ ຊາວໄຮ່ຊາວນາເຮົາ ປູກໝາກໄມ້ຫຼາຍຢ່າງ. ນ້ຳບັກໂຕນ ບັກບວບ ບັກລອຍ ມີເບິດ ສວນເພິ່ນ ບັກເຂືອເກາະ ເຂືອພວງ ເຂືອແກບ ເຂືອມີເບິດ ບັກພິກ ໝາກ ໂອ້ຍ ໝາກຕະປູຕະຫອດ ມີເບິດ ຄົບເບິດເລີຍ. ນະ ມາທ່ຽວ ຊ່ວງນີ້ກະ ອັນນັ້ນນ້າສາວ ອັນນັ້ນແມ່. ເອີ ພຸ້ນນະ ເງິນເປັນຕັບເປັນຕັບພຸ້ນ. ພຸ້ນ ເບິ່ງມັນດູ ຄັນເປັນເງິນອາເມລິກາ ຊື້ເຮືອນໄດ້ຫຼາຍຫຼັງ. ມີເງິນຕິດຖົງຫຼາຍລ້ານເວີຍ. ເທົ່າໃດກໍເອື້ອຍຈ່າຍ ສອງສາມມື້ໝົດເທົ່າໃດລ້ານ 3-4 ລ້ານ. ຢູ່ອາເມລິກາຊິເຄີຍມີຫວາ ມີເງິນຕິດຖົງເປັນລ້ານເວີຍ. ເນາະ ບໍ່ມີແລ້ວ. ໄປໃສເຮົາບາດນີ້? ອັດຕະປື. ອັດຕະປື. ໂອ້. ຂາຍຄຳແລກໄກ່. ຂາຍຄຳແລກໄກ່. ດຽວນີ້ໄກ່ບໍ່ມີແລ້ວດຽວນີ້. ຂາຍຄຳເນາະ. ເພາະວ່າຄຳອັດຕະປືມັນຫຼາຍເດ້ ໄກ່ກໍຈົນຫຼັບ. ໂອ້ ຄຳຫຼາຍກວ່າໄກ່. ຄຳຫຼາຍກວ່າໄກ່. ໂອ້. ກະວ່າຈັກຊົ່ວໂມງນີ້? ປະມານ ດຽວນີ້ ເຊກອງໄປຫາອັດຕະປືນີ້ ຊົ່ວໂມງກວ່າ. ຊົ່ວໂມງກວ່າ. ໂອ້ ໂອເຄ ໄດ້ ເອົາມາເດີນ ທາງມາ ນະ. ນີ້ຈັກຄົນບາດນີ້ ໄປນຳກັນ? ເອົາຂີ້ເຫຍື້ອ ຂອງຂີ້ເຫຍື້ອມາໜ້ອຍ. ບໍ່ແມ່ນຖ່າຍຄົນໜຶ່ງແລ້ວບໍ່? ຄົບເບິດແລ້ວບໍ່? ກິນລວກດຽວ ເຮັດໄວ້ມັນຈະຕຸ້ຍຕື້ໆເລີຍ ບໍ່ເປັນຕາເບິ່ງແລ້ວ ບໍ່ຕຸ້ຍນະ. ຫັ້ນນະ ຂອງກິນບໍ່ອຶດບໍ່ຢາກເພິ່ນ ບັ້ງເຂົ້າຫຼາມ ໝາກອັນນະ ນ້ຳຍັງບໍ່ຫຼາຍບໍ່? ໝາກຈະຄືນເດ້. ໝາກຫຍັງເກາະ? ໝາກອັນ ອາກາເດເມຍ ເພິ່ນຫຍັງ ອາກາເດເມຍບໍ່? ເຮົາໄປຫັ້ນເດ້ ເປັນໄອແລ້ວບໍ່ກ້າກິນ ເຮົາໄປເດ້ ເປັນໄອແລ້ວບໍ່ກ້າກິນ. ອອກໄປມານີ້. ແມ່ນ ໄດ້ກິນອັນນັ້ນເດີ ເຈົ້າອັນກິນໝາກກອມເດີ ໝາກ ຫົງຄຳໂຮເທວ ຢູ່ເມືອງເຊກອງ. ໂຮເທວຫົງຄຳ. ຄືນໜຶ່ງ 300,000 ຕົກມາເປັນ 13 ດອນປາຍ. ຫ້ອງເພິ່ນກະໂອເຄເນາະ ສະອາດດີ. ຫຼາຍແສນນະ. 300,000. 380,000 ນະ. ເຈົ້າຊິໄປເອົາໃສ? ໂອ້ຍ ເຈົ້າບໍ່ແມ່ນລຸ້ນວ່າ ອັນພວກເສດຖີ ມະຫາເສດຖີທີ່ວ່າ ນອນໂຮງແຮມຄັນຄືນລະ 400,000 ຄັນ 300,000. ນີ້ແຫຼະເມືອງເຊກອງ. ດຽວຈະໃຫ້ແຕ່ເອື້ອຍເປັນໄອລະປູກະຢາເດ້. ຢ່າແລ້ວ ຈຳໄດ້ຈຳໜຶ່ງ ຢ່າ ຈຳໄດ້ບໍ່ໄດ້ຢອດນຳເຂົ້າ. ຍັງໄປໄດ້ຢູ່ເນາະ. ຍັງໄປໄດ້ຢູ່. ເປັນກະຢ່າໄປບໍ່? ຍ່າງໄດ້ຢູ່. ຂອງແຊບເດ້ ເຂົ້າຫຍັງກໍເຂົ້າໂຄບນີ້ແຊບ. ເຂົ້າໂຄບ. ນີ້ແຫຼະເນາະ ມາທ່ອງທ່ຽວປະເທດລາວນະ. ເມືອງລາວເຮົາ ມາປະເທດ. ອັນນີ້ຊິເປັນສະແນັກ ລາວສະແນັກ ກິນໄປນຳທາງ. ອັນນີ້ເມືອງເຊກອງນີ້ ລຸກແຕ່ນອນແລ້ວກໍມາກິນກາແຟ ແລ້ວກໍເດີນທາງຕໍ່ໄປອັດຕະປື ໄປທ່ອງທ່ຽວອັດຕະປືພຸ້ນອີກ ໄປມ່ວນ. ອັນນີ້ກໍຈະກັບຄືນພຸ້ນແຫຼະ ໄປປາກເຊ. ໄປຫຍັງ? ໄປຂາຍຄຳແລກໄກ່ບໍ ເພິ່ນວ່າ. ໂອ້ໂຫ ຢາກຂາຍຄຳແລກໄກ່ກ່ອນມື້ນີ້. ອັນຄຳເພິ່ນວ່າຂາຍຄຳແລກໄກ່ນີ້ແປວ່າຫຍັງວະ? ໂອ້ຍ ເພິ່ນເວົ້າຫຼິ້ນຄຳໂບລານ ເພິ່ນວ່າ ວ່າແຕ່ເພິ່ນຂາຍຄຳແລກໄກ່ ບາງຄົນພາສາໂບລານເພິ່ນເວົ້າມ່ວນ. ບໍ່ແມ່ນແນວນັ້ນດອກ. ເປັນເມືອງມີຄຳມີຫຍັງຫຼາຍ. ຂາຍຄຳມາແລກໄກ່ ບໍ່ເມືອງເສດຖີ ແລ້ວບໍ່ມີເຂົ້າກິນ ບໍ່ມີໄກ່ກິນ ມີແລກ ມີແຕ່ຄຳ. ມີແຕ່ຄຳ ຄຳໂບລານເພິ່ນເວົ້າ. ວ່າແຕ່ເພິ່ນຂາຍຄຳມາແລກໄກ່ ວ່າຄຳມັນຫຼາຍເດ້ ແຕ່ຄວາມເວົ້າຫຼິ້ນນັ້ນບໍ່ ບໍ່ຮູ້ນຳເພິ່ນລະ. ອາເມລິກາມາຢູ່ລາວ. ບໍ່? ມັນມີຄອບຄົວຢູ່ພີ້ນະ ເວົ້າລາວເວົ້າຫຍັງໄດ້ເດ້. ອັນນີ້ ສະບາຍດີ ພີ່ນ້ອງ ເປັນ all related, we all related here. ສະບາຍດີ ສະບາຍດີອ້າຍ. ສະບາຍດີ ສະບາຍດີ ສະບາຍດີ. ເຊີນ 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 ເຊີນເຂົ້າມາ ເອົາລົດເຂົ້າມາໄດ້ບໍ່? ໄດ້ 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 ໂອເຄ. ໂອ້ ເພິ່ນເວົ້າລາວໄດ້ເນາະ. Yeah, we just want to stop by and say hi. 'Cause we always Hey, boy. Hey, boy. ຂໍຖ່າຍວິດີໂອໄດ້ບໍ່? ໄດ້ ບໍ່ເປັນຫຍັງ ໄດ້ ໄດ້. ໂອ້ ເຈົ້າມາແຕ່ລັດໃດ? ລັດເທັກຊັສ. ລັດເທັກຊັສ. ແມ່ນ. ໂອ້ ມາຢູ່ລາວດົນແລ້ວຫວາ? ແຕ່ປີ 2014 10 ກວ່າປີ. ເວົ້າລາວໄດ້ເນາະ. ໂອ້ ສະບາຍດີ. ເຈົ້າ ສະບາຍດີ ສະບາຍດີ. ເວົ້າລາວໄດ້ ໂອເຄ. 10 ກວ່າປີລະ. ໂດຍ. ໂອ້ 10 ປາຍປີ. ແປວ່າຍ້າຍມາຢູ່ເລີຍເນາະ? ກໍຢູ່ນີ້ແຫຼະ ແມ່ນ. ໂອ້ ກໍດົນໆເທື່ອກໍເມືອຢາມພີ່ນ້ອງຢູ່ບ້ານ 3 ປີເທື່ອໜຶ່ງ 4 ປີເທື່ອໜຶ່ງ. ໂອ້ ກຳລັງມາແຕ່ບ້ານຊ່ວງອັນນັ້ນ ເດືອນ 5 ເດືອນ 6 ເດືອນ 7 ປີນີ້. ໂອ້ ກຳລັງໄປຢາມເທັກຊັສ. ເຂົາຢູ່ປາກເຊເນາະ? ແມ່ນແຫຼະ ຢູ່ບ້ານສະພາຍກໍມີ. ໂອ້ ຢູ່ບ້ານສະພາຍ. ແມ່ນແລ້ວ. ຕະກີ້ອັນນັ້ນລູກຢູ່ບ້ານແກ້ວອຸດົມ ປະມານຫຼັກ 2 ຫຼັກ 3 ນີ້ນະ. ໂອ້ ປາກເຊ ກ່ອນເຮົາຍ້າຍມາເຊກອງ ເຮົາຢູ່ປາກເຊ. ໂອ້ ປີປາຍ 2 ປີ. ສຳບາຍດີບໍ່ຢູ່ນີ້? ກໍມ່ວນ. ໂອ້ ມ່ວນ. ເອີ ບໍ່ມີ ເຈົ້າເຊົ່າບໍ່ຄືເຮືອນເຈົ້າເອງ? ເຊົ່າ. ເດືອນໜຶ່ງເທົ່າໃດ? ເຮົາໄລ່ເປັນປີ ປີໜຶ່ງ 5000 ຫຼຽນ. ໂອ້ ແພງເນາະ. ກໍຢາກແພງໜ້ອຍໜຶ່ງ. ແພງແຫຼະ ກໍຢ່າຢູ່ສະບາຍ. ແຕ່ວ່າມັນໃຫຍ່ເນາະ. ແມ່ນ ມັນໃຫຍ່ ໝົດເຮືອນ ເດືອນກໍ ເດືອນລະເທົ່າໃດ 400 400 ປາຍໜ້ອຍໜຶ່ງ. ໂອ້ ກໍດີ. ໂອ້ຍ ບໍ່ໄດ້ດອກ ເດ ສ່ຳນີ້. ໂອ້ ຢູ່ບ້ານເຮົາບໍ່ໄດ້ແຫຼະ ຢູ່ພຸ້ນແຫຼະ. ແມ່ນ. ບັກໃຫຍ່ໆ 2000 ເດືອນລະ 1000 ເດືອນລະ 2000. ເອີ ດຽວນີ້ຢູ່ບ້ານ ຂອບໃຈຫຼາຍໆ ລູກເອີຍ ມາມ່ວນຢູ່ນີ້. ໂອ້ຍ ດີໃຈນຳ. ເຮົາຍ້າຍ ເຮົາຢູ່ປາກເຊປີ 2014. ໂອ້ ມາຢູ່ດົນແລ້ວ. ກະດຽວນີ້ມັນຄືລັກສະນະເດ້ ຕອນນັ້ນເຮົາເອີ້ນປາກເຊກະເປັນເຊກອງໃຫຍ່ ແຕ່ວ່າດຽວນີ້ມັນຄືວຽງຈັນນ້ອຍ ປາກເຊ ມັນພັດທະນາ ມັນຫຼາຍໆນະ ມັນໃຫຍ່ເດ້. ລົດ ຄົນອີ່ຫຍັງ ໂອ້ຍ ກະແອອັດດີຢູ່ຫັ້ນ. ເອີ ມັນແອອັດຫຼາຍ ມັນບໍ່ຄືແຕ່ກີ້ນີ້ນະ. ໂອ້ ມາຢູ່ນີ້ສຳບາຍແລ້ວ. ສຳບາຍແລ້ວ ແມ່ນ ສຳບາຍແລ້ວ ມ່ວນ ມ່ວນຫຼາຍ ຂອບໃຈເດີ. ໂອ້ຍ ບໍ່ເປັນຫຍັງ. ດີໃຈນຳ ລູກຫຼານມາຢູ່ພີ້. ໂດຍ ໂດຍ ໂດຍ. ອັນນີ້ຜູ້ເຖົ້າແລ້ວ ມາຢູ່ບໍ່ໄດ້ແລ້ວ. ເນາະ ມ່ວນ ເຮົາມັກຢູ່ແບບ ແບບສະຫງົບເນາະ. ແມ່ນ ແບບມັນສະຫງົບແດ່ ແບບເຮົາ ຄອບຄົວເຮົາເນາະ. ສັດນີ້ເວົ້າພາສາລາວ ສັດແຈ້ງດີ. ເອີ ໂອ້ ເຂົາເຈົ້າຍັງໜຸ່ມ ເຂົາເຈົ້າຮຽນໄດ້ດີເດ້ ເຂົາເຈົ້າ. ຊິພາໄປເບິ່ງຫ້ອງຮຽນ ມີສູນພາສາອັງກິດ. You wanna see the school? You wanna see ໄປເບິ່ງສູນພາສາອັງກິດ. ເຈົ້າສອນພາສາອັງກິດຫວາ? ນ້ອງເປັນເຈົ້າຂອງ ແຕ່ວ່າເຮົາມີອາຈານ. ໂອ້ ມີອາຈານຕ່າງຫາກ. ຕ່າງປະເທດຄືກັນ ຄົນອາເມລິກາຄືກັນ. ໂອ້ ມີທີມງານເຂົ້າມາ. ໂອ້ ແປວ່ານີ້ຊິມີໂຮງຮຽນ ແລ້ວກະມີເດີ່ນກິລາ. ແມ່ນ ມີສູນກິລາ ແລ້ວກະສູນພາສາ ແລ້ວມີຮ້ານກາເຟນຳ. ຮ້ານກາເຟນຳ. ໂອ້ ຕອນແລງເຮົາຂັບໄປຍັງເຢືອນ ເຮົາປິດເທີມມື້ນີ້. ໂອ້ ຕັ້ງ ໂອ້ ຢູ່ນີ້ກະງາມດີເນາະ ທຳມະຊາດດີ ບໍລິເວນນີ້. ໂອ້ ອັນນີ້ຊິເປັນຫ້ອງຮຽນບໍ່ນີ້? ແມ່ນ ໃສ່ເກີບກໍໄດ້ ບໍ່ເປັນຫຍັງ. Oh, very nice. Yeah. Western. ເບິ່ງນີ້ກ່ອນ ອັນນີ້ຫ້ອງຮຽນ ເຮົາມີສອງຫ້ອງ. ໂອ້ ມີສອງຫ້ອງ. ໂອ້ ເບິ່ງ Oh, okay. Oh, nice. ວ້າວ ງາມ. How many students do we have this time? ປະມານ 30. That's a lot. 30. ອັນນີ້ແມ່ນ English. So here we have two classrooms. ງາມຫຼາຍ ງາມຫຼາຍ. And the chairs are, we're having our, today's the end of the term, so we're having our certificate ceremony. Tonight. All the chairs we put on there. ເຄ. ເຂົ້າມາກໍໄດ້ ໃສ່ເກີບບໍ່ເປັນຫຍັງ. ສະບາຍ ສະບາຍ. ຮຽນພາສາອັງກິດ. ປະຊຸມແດ່ ແລ້ວກໍຫ້ອງການແດ່ ແລ້ວກໍ I'm so excited I get to come and see it. I'm so glad. It's like we've been wanting to come. In real life. ຢາກມາ ຢາກມາ ບໍ່ໄດ້ມາ. ຫ້ອງອັດສຽງ ຫ້ອງອັດສຽງ. ຫ້ອງສະຕູດິໂອ. ອັດສຽງ ໃຜນັກຮ້ອງໄປຮ້ອງ. We have a studio back here too. ໃຜເປັນນັກຮ້ອງ. ຜູ້ໃດເປັນນັກຮ້ອງ? ບໍ່ ໃຜເປັນນັກຮ້ອງໄປຮ້ອງ. ແມ່ ແມ່ ໄປເບິ່ງແມ່. ງາມເນາະ. ຝັ່ງເຊກອງ. ໂອ້ ຫ້ອງດົນຕີຂອງເພິ່ນ. ສອງຝັ່ງເຊກອງ. ໂອ້ ມີອັນນະ ມີຫຼິ້ນເພງຫຼິ້ນຫຍັງອີກໄດ໋ເພິ່ນນີ້ນະ. ໂອ້ ຄັກໆ. More than fan. More of a Tolkien fan. This is from the Silmarillion. ຜົວລາວ. Most people don't know that. ລືມຊື່ຜົວລາວນະ. ແຕ່ວ່າເຂົາເຈົ້າເປັນຄອບຄົວແລ່ນ ລາວມາຢູ່ດົນ. It's from the Silmarillion. ຈັກເດືອນກັບຄືນໄປອາເມລິກາ? So it's like precursor. Last time it was 3 years, so 2 to 3 years. ລະຫວ່າງ 2-3 ປີກັບຄືນເມືອເທື່ອໜຶ່ງ ແລ້ວກໍກັບມາອີກ. ພັກແລງຫຼັງເຮົາກໍເມືອ. ຍັງຊິດົນອີກເຮົາເມືອ. Thailand. So Daniel, I want him to take a picture. Take a picture together. Maybe outside ເນາະ. ງາມ. Like flower type. ງາມຫຼາຍ. ງາມ. ອັນນີ້ກໍລ້ຽງປາ. So you guys know each other back Yeah, yeah. back in the States? Yeah, whenever they come and visit, sometimes we'll see them and cross paths. Oh, okay. We have a conference, like Lao Southern Baptist Fellowship conference or something, and so we'll see them occasionally at a conference in Oklahoma or Arkansas. And I remember he said they lived in Sekong. They'd come back and visit their family some. They had their three kids. Yeah. I never know if they're here or, I mean, they live here pretty much permanently. ຢູ່ໂຮງຮຽນ. ໂອເຄ. ແຕ່ວ່າມື້ຄືນນີ້ເຂົາເລີກຮຽນ ກໍເອົາມາປະໄວ້ນີ້. ມື້ວານນີ້ໄປ ພວກເຮົາໄປໃສກໍມື້ວານ ໄປບ່ອນເດັກນ້ອຍເຂົາເຈົ້າ ບ່ອນເຂົາເຈົ້າ marching band. ອັນນັ້ນເຫັນຝຣັ່ງຜູ້ດຽວ. ແມ່ນບໍ່? ຜູ້ໃດກະ? ຍົກມື ຍົກມື. ອີຫຍັງ ບ່ອນນີ້ຫຍັງ? So I shouldn't be the only, you know, the only Falang here when the kids are waving at me. That's right, yeah. Most people in Sekong are used to it by now. ໂອ້ ບໍລິເວນບ້ານເພິ່ນງາມຫຼາຍ. ບໍ່ ຢູ່ນີ້ນະ ຢູ່ເຊກອງນີ້ນະ. ງາມຫຼາຍ. ຄັກໆ. This is ອັນນີ້ເປັນຮ້ານກາເຟຂອງເພິ່ນ. Oh, really? Yeah, it's not. ອັນນີ້ຜູ້ຫຼ້າ ຜູ້ຫຼ້າ ຜູ້ຫຼ້າ ຜູ້ຫຼ້າ. ໂອ້ ຫຳນ້ອຍ. ໂອ້ ຫຳນ້ອຍ. ຫຳນ້ອຍ. ຜູ້ຫຼ້າ ໝໍຫຳນ້ອຍ. ອ້າຍເພິ່ນກໍຫຳແຫຼະ. ໂອ້ ຫຳແຫຼະ ໂອ້ຍ ຫຳນ້ອຍ ຫຳແຫຼະ. ໂອ້ຍ ນັ້ນ ລູກສາວກໍໃສ່ສິ້ນອີກແລ້ວນະ. ນຸ່ງສິ້ນອີກ. We had some guy in our village a couple weeks ago. 9 ປີ. ອໍ 9 ປີ. ອາທິດໜ້າຊິຮອດ 10 ປີແລ້ວເນາະ. ໂອ້ ຊິເປັນສາວແລ້ວເດ້ ຊິຮອດ 10 ປີແລ້ວ. Moly reticulated python. ເບິ່ງເດີ. ຫຍັງງູ? That crawled up in bed with him. ໂອ້ ຖ່າຍຮູບແດ່ ຖ່າຍຮູບແດ່. ມາ ມາຖ່າຍຮູບແດ່. ເບິ່ງພໍ່ ເຫັນ ງູ ງູເຫຼືອມ ງູເຫຼືອມ. ໂອ້ ໂອເຄ. ເຂົາເຫັນຢູ່ປ່າໄດ້ຢູ່. ໂອ້ ຢູ່ນີ້ເຫລອ? ແມ່ນ. ໂອ້ ສະບາຍດີລູກ. ສະບາຍດີ. ຊື່ຫຍັງລູກ? ຢູດາ. ຢູດາ. ໂອ້ ອາຍຸຈັກປີລະລູກ? 9 ປີ. 9 ປີ. ໂອ້ ດີ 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 ດີ. ໂອ້ຍ. That's what we do in Laos. Like, all the animal, you get the leftover. Right, right. Yeah. There's no specialty about it. No, no. Yeah. And she does just fine. So. Yeah. Sure, look at her. How many acre is this? ບໍ່ ມີ ຜູ້ຍິງຜູ້ດຽວ. Like ຜູ້ຍິງຜູ້ດຽວ. ຜູ້ຊາຍສອງ. ຜູ້ຊາຍສອງ. ແມ່ນ ຜູ້ທີສອງຍັງບໍ່ It's about 2 hectares or 1 hectare. Oh. I don't know. Maybe like 2 to 3 acres. Yeah, over here they call hectare. Yeah, and a hectare is like Two point, yeah. Acre, I don't know. But it goes back behind there. That's our chicken coop. Oh, okay. And then goes all the way down to the wall down there. And then back here. So it's Wow, this is huge. Yeah, it's a good piece of land. Great for the kids. Yeah. So you got two kids, right? Three. Three? Yeah, our middle one is probably still sleeping. Oh, okay. Okay. So how you like it here in Laos? We love it. Yeah, it's great. What about the kids? They love it. They love it too? I mean, it's all they know. They've only been to America like once or twice, so this is home. Oh, they were born here. Oh, well, Jude was born in Bangkok. Oh, okay. And then our other two were born in Texas, but we came back when they were like 3 months or 4 months, so Wow. they don't, you know, they don't really know much about. We were there in the summer, and that was their first time to really see America. Oh, okay. ໂອ້ ມີແບບທຳມະຊາດ ມີນ້ຳ ມີຕົ້ນໝາກໄມ້ຫຼາຍຢ່າງ. ເດື່ອ ເອີ ເດື່ອເປັນໝາກ ຕົ້ນໝາກເດື່ອ ເດື່ອເຂົາກິນໝາກ. ໂອ້ ອັນນີ້ຄັ້ງທຳອິດທີ່ເຮົາໄດ້ມາເຫັນຄົນນັ້ນນະ ອາເມລິກາເນາະ ໃຊ້ຊີວິດຢູ່ລາວ. ເອີ ໂອ້ ແບບລາວເລີຍເນາະ. ເອີ ເຮົາພາກເປັນໄທເຊກອງໄປແລ້ວ ຍ້າຍມາເບິດຄອບຄົວເລີຍ ມາຢູ່ພີ້. ກໍຊື້ເລີຍທີ່ນີ້ ລາວເຊົ່າ ເຊົ່າ. ເອີ ຊື້ບໍ່ໄດ້. ໂອ້ ຊື້ບໍ່ໄດ້ຕ່າງປະເທດເນາະ. ໂອ້ ອັນນີ້ຊິເປັນບ້ານຢູ່ ອັນນີ້ເຮືອນເຮົານີ້ນະ ແມ່ນ. ໂອ້ ເຫັນບໍ່? ອັນນີ້ເຮັດເອົາເອງເບິດບໍ່ນີ້ນະ? ແມ່ນ. ໂອ້ ສະໜາມອັນນີ້ນະ ເດັ່ນອັນນີ້ນະ ໂອ້. ຕະກີ້ກໍເປັນທົ່ງນາ ເປັນທົ່ງນາ. ໂອ້ ຕອນເຮົາມາທຳອິດ ມັນຍັງຖືກເດ້ເນາະ ຕະກີ້ ຖືກແລ້ວຕະກີ້ນະ. ເອີ ເຮືອນເຮົາເອງໃຊ່ບໍ່? ເຮືອນເຮົາເອງ. ໄດ້ໄປໂກນເພິ່ນກໍໄດ້. ເອົາ ຖ່າຍຮູບດຽວບັດນີ້. ເອົາ ແລ້ວທາງນີ້ເພິ່ນມີເດີ່ນເຕະບານ ເດີ່ນຊັອກເກີເນາະ ແລະຢູ່ພຸ້ນເພິ່ນເປັນເດີ່ນບາສເກັດບອລ. ຂອບໃຈບໍ່? ຂະໜົມ ຂອບໃຈເດີ ຢູ່ດີມີແຮງ. ໂອເຄ nice to meet you. Nice to meet you. ເອົາ ໂອເຄ ຢູ່ດີມີແຮງ ປອດໄພເດີ. ໂອເຄ ຂອບໃຈ ຂອບໃຈ. ເຈົ້າ ຂອບໃຈ. ໂອເຄ ກັບກັນເດີ ກັບກັນເດີ. ໂອເຄ ຂອບໃຈຫຼາຍໆ. ໂອເຄ nice to meet you. ເອີ ໃຫ້ພໍ່ກັບແມ່ ໃຫ້ລູກຊາຍ ລູກຊາຍນຳ. ໂອເຄ ຂອບໃຈເດີ ດີໃຈທີ່ໄດ້ມາເຫັນ. ເອີ ມື້ໜ້າກໍມາຫຼິ້ນກັນອີກ. ບາຍເດີ ມື້ໜ້າພົບກັນໃໝ່ເດີຫຼ້າເດີ. ໂອເຄ see you guys. Yeah, coming back. Yeah, thank you. Yeah, y'all take care. Good to see you. Good to see you too. So when you guys go over there, call us up. Yes, we will. Yeah, like Oklahoma. Last time we were, normally we tried to, but I had surgery. We were actually in the States. And then I got sick again, so our whole 3 months were home. ບັດນີ້ກໍເດີນທາງຕໍ່ແລ້ວເຮົາ. ພໍແລ້ວ ໄດ້ມາເຫັນ ໝູ່ເພິ່ນແລ້ວ. ໄດ້ມາເຫັນຝຣັ່ງເວົ້າລາວ. ໂອ້ຍ ສ່ຳຄົນລາວເລີຍເນາະ. ເອີ ໂອ້ ລູກສາວກໍເວົ້າລາວເບິດເນາະ. ເບິ່ງເງິນລາວ ບໍ່ເຄີຍເຫັນໃບໃຫຍ່. ມາ ເອີ ເອົາ ໂອເຄ. Yeah, we only usually get to see them once a year. Oh, okay. Meet up in Oklahoma or Arkansas. Wow. 3 year one time. Yeah. Now you gotta come here to Laos. Yeah, that's if I want to see them. Sometimes we don't get to see them at the conference. Oh, okay. I'm hooked on this stuff. Yeah. So good. ມັນຈະສະບາຍແລ້ວຢູ່ຊີ້ນະ ບໍ່ໄດ້ຈ່າຍອີ່ຫຍັງນະ ມີແຕ່ໄດ້ເງິນນະ ເງິນເດືອນເຂົາເຈົ້າ. ຢູ່ພຸ້ນທາງຄ່າ payment ປີໜຶ່ງ 5,000 ທາງຄ່າ ປີໜຶ່ງ 5,000 ຈ່າຍເບິດ. ໂອ້ຍ ຄ່າ tax ຄ່າຫຍັງ ອັນນີ້ບໍ່ໄດ້ tax. Tax. ກອງກໍເປັນກວ້າງເລີຍເນາະ. ກວ້າງເທົ່າໃດແຮງແຄບ. ມາ ເຮົາມາຮອດແລ້ວຫວາ ອັດຕະປືນີ້? ເອີ ຮອດແລ້ວນີ້. ໂອ້ ຮອດແລ້ວ. ພາທ່ອງທ່ຽວນີ້ ບໍ່ຄັກຊິເຫັນ ບໍ່ໄດ້ມາຈັກເທື່ອເດີ. ໂອ້ ມັນກໍໄກຢູ່ ແຕ່ເຮົາ ພຸ້ນນະ ເສື້ອຜ້າຫຼາຍ ເຮົາບໍ່ໄປອາເມລິການີ້ ເຮົາກໍບໍ່ມີປັນຍາຊິໄດ້ມາ ກໍບໍ່ແລ້ວ ເຮົາຈະເອົາເງິນໃສມາຈ່າຍ. ນະ ມາຮອດແລ້ວ ອັດຕະປື. ໄປ ເຂົ້າໄປໄດ້ ໄປເບິ່ງ. ອັນນີ້ຊິເປັນຈໍເມືອງອັດຕະປືເລີຍຫວາ ຄຸນລຸງ? ອັນນີ້ເປັນອະນຸສາວະລີຂອງພະເຈົ້າໄຊເສດຖາ ເປັນຜູ້ວີລະບຸລຸດຂອງ ເຈົ້າໄຊເສດຖາຜູ້ ໂອ້ ເດ້ ເພິ່ນຊິໄປຖ່າຍເອົາອັນນີ້ນຳເດີ ມັນເພາະວ່າຖ່າຍເອົາໂຕໜັງສືລາວຢູ່ຕົງນີ້. ຄັນເຂົ້າ ຄັນແມ່ນເປັນຫຍັງເຂົ້າໄດ້. ໂອ້ ບໍ່ຊິພາເຂົາ ມັນຖ່າຍເອົາໂຕໜັງສືນີ້ ຫາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ຖ່າຍເອົາຊິ ເພິ່ນຊິອ່ານເບິ່ງ. ໄປ ຍ່າງໄປ ຍ່າງໄປ. ຍ່າງ ຍ່າງອ້ອມໄປກໍໄດ້ ລູກ ບໍ່ຕ້ອງເຂົ້າດອກ. ໂຍງ ຈະເບິ່ງ ຈະຢ້ຽມຂອງກູໄດ້ ຢຽບ ໂກ້ພອດ ກ້ອນຄຳຢູ່ ຊິໄປຢຽບຂອງລາວໄດ້ລະວະ ແພງນະ. ແປງໄດ້ ໄດ້ແປງໃຫ້ໄດ້. ໂອ້ ແປງບໍ່ເປັນໄດ້ ນີ້ສອງກ້ອນ. ໂອ້ ນີ້ພໍ່ລຸງເຄີຍມາຢູ່ບໍ່ບ່ອນນີ້? ບໍ່ແລ້ວ ບໍ່ໄດ້ເຄີຍມາ. ບໍ່ເຄີຍມາເນາະ. ບໍ່ ເປັນຄັ້ງແລກ. ໂອ້ ແປວ່າພວກເຮົານີ້ຄັ້ງທຳອິດຕິ? ທຳອິດລະ. ໂອ້ ເພາະອັນນີ້ມັນເພິ່ນເວົ້າແລ້ວ ມັນກໍຊາຍແດນມັນຕິດຕໍ່ ທາງນັ້ນກໍຕິດກັບອັນນັ້ນເດ້ ຕິດກັບຫວຽດນາມ. ໂອ້ ທາງເພິ່ນເສັ້ນນີ້ລາວໄປບໍ່ໄປຫາຫວຽດນາມ. ອ້າວ ມື້ນີ້ພວກເຮົາກໍໂຊກດີຫຼາຍ ຄັ້ງທຳອິດໄດ້ມາຮອດອັດຕະປື. ແຂວງອັດຕະປື ເປັນແຂວງ ຢູ່ປະເທດລາວ. ຖ່າຍຄັກໆໂລດ. ໂອ້ ເພິ່ນກໍມີຮ້ານອາຫານເນາະ ໂອ້ ລິມທາງ. ອາຫານ ມີເຊົ້າຕະກີ້. ອັນນີ້ຊິເປັນ ໂອ້ ແຜນທີ່ຂອງສະຫວັນນະເຂດ. ໂອ້ ບໍ່ແມ່ນ ແຜນທີ່ຂອງອັດຕະປື. ນີ້ ອັດຕະປື ສາລະວັນ ຈຳປາສັກ ເຊກອງ. ພວກເຮົາມາຈາກເຊກອງນີ້ ມາພັກຄືນໜຶ່ງຢູ່ເຊກອງ ແລ້ວກໍມາຮອດອັດຕະປືດຽວນີ້. ເອົາ ໃຜແກະເອົາບໍ່ ອັນນີ້ ເອົາ ເອົານີ້ ຄ່ອຍຈ່າຍ. ເອົາຈ່າຍແລ້ວຫວາ? ໄອ້ເຈົ້າເອົາບໍ່ດຸ? ເອົາບໍ່? ເພິ່ນຂາຍອັນເທົ່າໃດ? ອັນ 20 ພັນ. 20 ພັນ ໂອເຄ. ຮະ? ອັນນີ້ ຈັກອັນລະ ໜຶ່ງ ສອງ ຈ່າຍໝົດແລ້ວບໍ່ນີ້? ຫ້າອັນໄດ້ ຫ້າອັນໄດ້ແລ້ວບໍ່? ອາແກ້ວຈ່າຍແລ້ວບໍ່? ແມ່ນລະ ຫ້າແລ້ວຫວາ? ຮອດຫ້າແລ້ວຫວາ? ຫ້າແລ້ວຫວາ? ຈັກອັນລະ ຫ້າ ຫ້າ ຫ້າກັບແສນໜຶ່ງ ພໍດີ 20 ພັນ ມາແມ່ນ ສອງ ສາມ ສີ່ ຫ້າ ແມ່ນແຫຼະ ແມ່ນແຫຼະ ໄປ ໂອເຄ. ໂອ້ ຢູ່ນີ້ກໍເຢັນດີເນາະ. ໄປ ເຢັນດີຢູ່ລົມ. ແຕ່ພໍດີສອງແມ່ໃຫຍ່ຢູ່ນີ້ ກໍພໍດີກຳມືເມື່ອຍ ນັ່ງເຢັນ ແຕ່ຢາກຫຼັບຢູ່ ຫຼັບຢູ່ ຄັກເວີຍ. ອັນນີ້ເພິ່ນເອີ້ນອີ່ຫຍັງນີ້ ບ່ອນນີ້ນີ້? ຮະ? ບ່ອນ ເພິ່ນເອີ້ນອີ່ຫຍັງບ່ອນອັນນີ້ນີ້? ອະນຸສາວະລີ. ອະນຸສາວະລີ. ໂອ້ ອັນນີ້ຊິຢູ່ໃນອັນຈໍເມືອງອັດຕະປືເລີຍບໍ່? ແມ່ນ. ໂຕນີ້ນີ້ນະ. ໂອ້ ລະມີວັດກະດູກຫັ້ນຢູ່ໃຕ້ພຸ້ນອີກ. ວັດກະດູກ. ວັດກະດູກຂອງພະເຈົ້າໄຊຍະເສດຖານີ້. ໂອ້ ຜູ້ເພິ່ນນັ່ງຢູ່ຊ້າງນີ້ບໍ່? ໂອ້ ເປັນກະດູກຂອງເພິ່ນ. ກະດູກຂອງເພິ່ນຢູ່ພຸ້ນ. ຢູ່ວັດ. ອັນນີ້ຖືວ່າຮູບປັ້ນຂອງລາວ. ໂອ້ ຢູ່ອະນຸສາວະລີ. ໂອ້ ອັນນີ້ຊິເປັນອະນຸສາວະລີ. ໂອ້ ສຳລັບຜູ້ໃດຍັງບໍ່ທັນໄດ້ມາເຫັນເນາະ ອ ຮົາກໍຊິຖ່າຍເປັນວິດີໂອໃຫ້ເບິດທຸກຄົນໄດ້ເບິ່ງ ໄດ້ເຫັນນຳກັນ. ພາບຂອງເພິ່ນຂີ່ຊ້າງຜູ້ດຽວກັນຢູ່ທາງໜ້າທາດຫຼວງວ່າຊັ້ນ. ເອົາມາວາງໄວ້ບູຊາເພິ່ນ. ເບິ່ງນີ້ ງາມຫຼາຍ. ອັນນີ້ກໍຊິເປັນພາບທີ່ສວຍງາມສະໄໝແຕ່ກີ້. ບ້ານເກົ່ານຳກັນ. ໂອ້ ພາກັນອອກມາເບິ່ງເຈົ້າໄຊເສດຖາອະນຸສາວະລີ. ປະຫວັດເພິ່ນເປັນມາຢູ່ໃນຫັ້ນເບິດ ປະຫວັດສາດ. ບັດນີ້ກໍຊິໄດ້ ປະຫວັດເປັນມາຂອງເພິ່ນ ຂອງເຈົ້າໄຊເສດຖານີ້ນະ. ແມ່ນ ປະຫວັດເພິ່ນຢູ່ພຸ້ນ ວັດ ໂອ້ ດຽວຈະພາໄປ. ໂອເຄ ປະຫວັດສາດຂອງເພິ່ນ ຕາມຕົ້ນແຕ່ເພິ່ນຍ່າງແຕ່ໃສ ຄາວແຕ່ກີ້ຍ່າງຮອດວຽງຈັນ ໄປວຽງຈັນມາພີ້ ໄປໃສໄປພຸ້ນ ເພິ່ນຍ່າງຄາວແຕ່ກີ້. ໂອ້ ຍ່າງຢ່າງດຽວ ແຕ່ກີ້ເພິ່ນຍ່າງຮອດວຽງຈັນພຸ້ນນະ. ຍ່າງເລີຍເດ້. ປາໂທ້ ຍ່າງເລີຍ. ໂອ້ ສະໄໝແຕ່ກີ້ບໍ່ມີລົດເນາະ. ເອີ ຍ່າງຢ່າງດຽວ ຍ່າງຢ່າງດຽວ. ຂີ່ຊ້າງ ຂີ່ຫຍັງແຫຼະ ເອົາໄປເບິ່ງປະຫວັດຢູ່ພຸ້ນເລີຍ. ໂອເຄ ຕົວຈິງ ຮຽນເນາະ. ບູຊາຢູ່ນີ້ເລີຍ. ບູຊາໝາກແປ້ງໝາກອັນນີ້ແລ້ວກໍ ເອີ ກາບໄຫວ້. ເອີ ອັນນີ້ຊິເປັນອີ່ຫຍັງນີ້? ອັນນີ້ ອັນນີ້ແມ່ນຂອງໂບລານເດ້ ຂອງເພິ່ນ ອາວຸດຂອງເພິ່ນບໍ່ນີ້? ອັນນີ້ແມ່ນດາບ ຂາຍບໍ່? ຂາຍບໍ່? ເອີ ໃຫ້ບູຊາເອົາ ແຕ່ໃຜຢາກໄດ້ກໍບູຊາ. ເອີ ບູຊາ. ເອົາເມືອບໍ່ໄດ້ເດ້ ເອົາເມືອບໍ່ໄດ້ ໃສ່ ຫີບໃຫຍ່ ໃສ່ຫີບໃຫຍ່ເນາະ. ບໍ່ໄດ້ ບໍ່ໄດ້ ບໍ່ ໃສ່ຫີບໃຫຍ່ໄດ້. ບໍ່ໄດ້ ບໍ່ ເປັນອາວຸດເຂົາບໍ່ໃຫ້ດອກ. ເປັນມີດບໍ່ໄດ້ ເປັນອາວຸດບໍ່ໄດ້. ເອົາໃສ່ຫີບໃຫຍ່ເອົາ. ໄດ້ນະ ໂລດໄດ້ນະ. ເອີ ເອົາລອງເບິ່ງ ບໍ່ເຊື່ອ ບໍ່ເຊື່ອແລ້ວກໍໄປ. ອັນນີ້ແມ່ນເດີ ມັນນີ້ ມັນຕ້ອງເຮັດຈັ່ງຊີ້ບໍ່? ຈັ່ງຊີ້ນີ້ແຫຼະ ອັນນີ້ຈັ່ງເຮັດງາມເດ້. ງາມເນາະ ເຮັດລວດລາຍເນາະ ເຮັດລວດລາຍເດ້. ອັນນີ້ຊິເປັນອາວຸດຂອງອັນເຈົ້າໄຊເສດຖາເນາະ. ເອີ ງ່າວ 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 ໄຊເສດຖາຫັ້ນແຫຼະ. ເຫັນບໍ່ ເພິ່ນເອົາກາຍຫົວເຂົ່າຫົວຂາ ເຫັນບໍ່ ຢູ່ຮູບເພິ່ນຫັ້ນ. ມີປະຕູ ເອົາລອງມາເບິ່ງກໍໄດ້ ຄັນມັນບໍ່ໄດ້ ມັນກໍປາດຖີບແລ້ວກໍເອົາອອກ. ເອົານ້ອຍໆກໍໄດ້ ເອົາຕົວນ້ອຍ. ໂຕນີ້ຢາກເອົາໄປຍາກຢູ່ ມັນບໍ່ພໍຮີບນີ້. ມັນໃຫຍ່ກວ່າ ຮີບ ມັນໃຫຍ່ກວ່າຮີບ. ໂຕນ້ອຍໄດ້ ໂຕນ້ອຍໄດ້ ໂຕສັ້ນນີ້ໄດ້ ມັນວິດກັບ ອັນນີ້ເດ້ ອີຫຍັງ ອັນເທົ່າໃດໄດ້ນີ້? ໂຕນີ້ເພິ່ນ 300,000 ນີ້ 13 ດອນ. ລາຄາເພິ່ນຂຽນໃສ່ລະ ແຕ່ລະອັນ. ເອີ ຂຽນໄວ້ແລ້ວຮຽບຮ້ອຍ. ໂຕນີ້ 100,000 ຊາວຕາມນັ້ນ. 4 ດອນປາຍນີ້. ອັນນີ້ໝົດແລ້ວເດ້ ເພິ່ນສຳໂພດເພິ່ນ. ເອົາຜູ້ລະອັນນັ້ນສິ. ເອີ ເອົາຄົນລະອັນ. ໄປລອງ ເບິ່ງ. ໂອ້ ເປັນມີດ. ກ່ອນເດີ ເອົາມີດໃຫ້ເພິ່ນກ່ອນ. ແມງອີ່ສັງຢາກເຂົ້າຕານີ້ນະ. ຮະ? ເອົາໄປໃຫ້ເພິ່ນເບິ່ງ. ເອີ ໃຫ້ເຈົ້າຂອງລາວຫັ້ນແຫຼະ. ອັນນີ້ສຳລັບຄົນກັນຄັນຫຼັງນີ້. ເອີ ຢູ່ພີ້ແລ້ວຜູ້ທີ່ຂາຍເດ້. ເອີ ຢູ່ພີ້ ແລ້ວກໍໄປບູຊາອັນນັ້ນ ໄປບູຊາ ຕ່າງຫາກ. ເອີ ບໍ່ເບິດຖີບຊ້ຳ ເອີ ບໍ່ເບິດກະເປົາຊ້ຳ. ເອົາ ບໍ່ ກະເປົາຂ້າມບໍ່ ນີ້ບໍ່? ເອົາເຊືອກມາ ເອົາອັນນັ້ນກໍມັດແຂນຄໍໄປ. ໃສລະເຈົ້າຂອງເພິ່ນນະ? ນີ້ເດ້ ຢືນຢູ່. ໂອ້ຍ ຂ້ອຍຄືບໍ່ເຫັນຫວາ? ຮະ? ເອີ ຂອບໃຈ ຂອບໃຈ. ຂອງຕົວເອງຕາບໍ່ດີ. ໂອ້ຍເນາະ ເອົາເມືອເປັນນະມູນເດ້. ເອີ ແມ່ນໆ. ເອົາເປັນນະ ເຄີຍເຫັນຈັກເທື່ອເນາະ. ເປັນທີ່ລະລຶກ. ເອີ ກໍດີລະວ່າເນາະ ທີ່ລະລຶກເນາະ ທີ່ລະລຶກ. ວັດນີ້ເພິ່ນເອີ້ນວັດຫຍັງນີ້? ອັນນີ້ວັດບ້ານທາດພະໄຊ ວັດພະໄຊເສດຖາເດ້ ບ້ານທາດພະໄຊເພິ່ນເອີ້ນ ຄັນວ່າເອີ້ນບ້ານຫັ້ນນະ. ບ້ານທາດພະໄຊ ວັດທາດພະໄຊ ວັດ. ໂອ້ ວັດທາດພະໄຊ ວັດທາດພະໄຊ ຢູ່ບ້ານ ບ້ານວັດທາດ ບ້ານທາດພະໄຊ ອັນເພິ່ນເອີ້ນບ້ານ ບ້ານທາດພະໄຊ. ວັດນີ້ເພິ່ນເອີ້ນວັດພະເຈົ້າໄຊເສດຖາ. ໂອ້ ວັດພະໄຊເສດຖາເດ້. ອັນວັດນະ ວັດທາດ ວັດທາດ ວັດ ວັດໂຕນີ້ເນາະ ເພິ່ນວ່າ ເພິ່ນອັນເກັບກະດູກເພິ່ນມ້ຽນ. ເອີ ນີ້ໆ ກະດູກເພິ່ນຢູ່ໃນທາດໂຕນີ້ນະ. ໂອ້ ພວກລູກຊິໄປຫັ້ນເຫັນໂລດດອກ ຢູ່ໃນທາດຫັ້ນ ອັນທາດເພິ່ນກົວກໍ່ເພິ່ນມຸງນີ້ຢູ່ໃນ. ໂອ້ ເປັນທາດ ທາດຂອງເພິ່ນຊິຢູ່ໃນອັນ ໃນອັນ ເອີ ໃນໂຕນີ້ນີ້ລະ ໃນໂຕນີ້ເນາະ. ໄປຜາບໄປໄຫວ້ຢູ່ໃນ. ໂອເຄ ບູຊາເອົານີ້ກ່ອນ ບູຊາເອົານີ້ຂຽນກ່ອນ. ມື້ນີ້ເຮົາກໍໄດ້ ພວກເຮົາກໍໄດ້ອອກມາອັນ ເປັນຈັ່ງໃດ? What you think? ຄິດວ່າຈັ່ງໃດ? It's good. ເປັນວັດທີ່ Like history ວັດທີ່ເກົ່າແກ່ເນາະ. ພວກເຮົາໄດ້ຮຽນຮູ້ like our generation ເຮົາບໍ່ຮູ້ເລື່ອງກັບອັນນີ້ຫັ້ນນະ. ມາແບບຊີ້ເຮົາກໍໄດ້ຮຽນຮູ້ ແຕ່ວ່າບໍ່ເຄີຍເຫັນກໍຍັງໄດ້ເຫັນ. ແມ່ນ. Yeah. ພວກເຮົາໂຊກດີຫຼາຍ. Blessing ຫຼາຍ. Yeah. Yeah. ອີ່ຫຼີຕົວະ ບໍ່ເຄີຍມາກໍຍັງໄດ້ມາ. It's a blessing, you know, we came all the way to ອັດຕະປື. Yeah ແມ່ນຫັ້ນແຫຼະ. ແລ້ວກໍໄດ້ມາເຫັນວັດ ໄດ້ເຫັນອັນປະຫວັດສາດຂອງເພິ່ນ. ຄັນອາເມລິກາກໍ history ຂອງເພິ່ນຫັ້ນແຫຼະ. See, right here. It's the same person ທີ່ເພິ່ນນັ່ງຢູ່ທາງໜ້າທາດຫຼວງນີ້. Yeah, same. ເຫັນບໍ່? ຜູ້ໃດຢາກຮູ້ເລື່ອງ history history ຂອງເພິ່ນ ມາເບິ່ງໄດ້ເນາະ. ໂອ້ ຢ່າງ 1573. ວ້າວ. 1534. He's the one that fight to free Laos. ເຮົາກໍບໍ່ຮູ້ history ຂອງເພິ່ນເນາະ. Yeah. ອັນນີ້ຊິເປັນ ບໍ່ຮູ້ເລີຍ ເຮົາມານີ້ ຊິເປັນພາສາລາວ ເຮົາກໍອ່ານ ອ່ານບໍ່ໄດ້ ອ່ານບໍ່ເປັນ ຮຽນກາຍ. ເອີ ກໍບໍ່ຮູ້ເນາະ. ແມ່ນ. ດຽວຊິໄປຖາມ. ເກົ່າ. ກໍໄປຕາມປີນັ້ນແຫຼະ. ມາເບິ່ງດູທາງພີ້. ໜຸ່ມກວ່າເຖົ້າ ເຖົ້າກວ່າອອກ ອັນນີ້ໄປ ຢູ່ດີມີແຮງ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ພະເຈົ້າສັນຍາສິດທາທິລາດ ຈົ່ງປົກປັກຮັກສາລູກຫຼານ ໄກ ມີໄຊໄປ ມີໂຊກເດີ ໄດ້ມານຳມາຫາຢູ່ນີ້ເຮັດຈັ່ງໃດ. ນີ້ກໍຊິເປັນບ່ອນ ສຸຂະພາບແຂງແຮງ ຊິໄດ້ມາຫາອີກ 76 ປີ ຍັງມານີ້ ເປັນຫໍທີ່ເພິ່ນ ວ່າລາວນ້ອຍລາວອັນນີ້ ອັນເຈົ້າໄຊເສດຖານີ້ເພິ່ນ ອັນຈັກຮ້ອຍປີແລ້ວນີ້ ອັນ ອ້າວ ແຕ່ເພິ່ນຄົນຕາຍກໍ 450 ປີແລ້ວເດ້ ມາຮອດປານນີ້ມັນກໍຊິຫຼາຍເຕີບແລ້ວບໍ? ໂຕຊິຈັກເປັນພຸ້ນຢູ່ບໍ່? ເຊັ່ນໃດ ເກີດມາກໍໄດ້ຍິນແຕ່ພໍ່ແມ່ເວົ້າວ່າທາດພະໄຊ ຫຼວງພະບາງ ຂາຍຊີວິດຈາກຄຳ ກຸງໃຫຍ່ຫຼວງພະບາງ ມາປຸງແປງວຽງຈັນ ກໍເປັນນະຄອນກວ້າງ ກິນຄົນລາວມາທອງ. ໂອ້ ແລ້ວເປັນ ຫາລືໄທເຫຼື້ອມໃສໃນພຸດທະສາດ ບໍ່ອາດນຳອາດອ້າງ ພະອົງສ້າງແຕ່ງທາງ ນຳໜັງສືຂອງເພິ່ນ. ໂອ້ ສ້າງຫຼາຍວັດຫຼາຍວາຢູ່ ໃນປະຫວັດເພິ່ນກໍມີຢູ່ຫຼາຍວັດຢູ່. ເພິ່ນເປັນຜູ້ສ້າງວັດບໍ່? ເຈົ້າໄຊເສດຖານີ້ ໂອ້ ວັດທາດຫຼວງກັບເພິ່ນເດ້ ເພິ່ນມາແປງວຽງຈັນໃຫ້ເພິ່ນ ເພິ່ນແປງວຽງຈັນກໍເປັນນະຄອນກວ້າງ. ເພິ່ນເປັນຜູ້ແປງວຽງຈັນ. ວ່າຫາລືໄທເຫຼື້ອມໃສໃນພຸດທະສາດນີ້ ໂອ້ ບໍ່ອາດນຳອາດອ້າງ ພະອົງສ້າງແຕ່ງທາງຫຼາຍ ເພິ່ນມັກທາງ. ໂດຍ ໂດຍ ໂດຍ. ດຽວນີ້ເຮົາກໍໄດ້ມາຮູ້ຫຼາຍສິ່ງຫຼາຍຢ່າງເນາະ ປະຫວັດ history ຂອງເຈົ້າໄຊເສດຖາ. ອັນນີ້ກໍຊິເປັນວັດທີ່ເກົ່າແກ່ເນາະ ພວກເຮົາໄດ້ມາຢ້ຽມຢາມ ໄດ້ມາກະຮູ້ສຶກວ່າເຂົ້າໃຈຫຼາຍສິ່ງຫຼາຍຢ່າງ. ເດີ ຢູ່ດີມີແຮງເດີ. ໂດຍ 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 ໂອເຄ ໂດຍ ໂດຍ ໂອເຄ ເດີນທາງຕະຫຼອດປອດໄພ ເຖິງບ້ານເຖິງເມືອງເດີ. ໂອເຄ ເຈົ້າຄືກັນ ໃຫ້ຢູ່ດີມີແຮງເບິດທຸກຄົນ. ແລ້ວກໍຂໍໃຫ້ FC ເບິດທຸກຄົນຢູ່ດີມີແຮງຄືກັນເນາະ. ບຸນວາດສະໜາຫຼາຍທີ່ໄດ້ມາ. ຖືກເລກເນາະ. ມາອີກ ມາກາບມາໄຫວ້ເພິ່ນອີກ. ສ່ຳກັບວ່າຖືກເລກພຸ້ນແຫຼະມານີ້ນະ. ແມ່ນ. ຖືກເລກອີກເນາະ. ຖືກຍິ່ງໃຫຍ່ມາໃໝ່ອີກ. ເພາະວ່າເຮົາຢູ່ອາເມລິກາພຸ້ນ ມາຈົນຮອດ ແມ່ນ ອັນນ່າ ອັດຕະປື ອັດຕະປື ແຂວງອັດຕະປື ແຂວງອັດຕະປື ແລ້ວກໍໄດ້ມາຖ່າຍໃຫ້ພີ່ນ້ອງເບິດທຸກຄົນໄດ້ເບິ່ງນຳກັນນີ້. ແມ່ນໆ. ປະຫວັດສາດເລື່ອງ ທາດເພິ່ນຢູ່ນີ້. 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 ຫາກແຕ່ວ່າເຮົາກໍໄດ້ເຫັນຫຼາຍພາບຂອງເພິ່ນເນາະ ຢູ່ວຽງຈັນ ຫາກແຕ່ວ່າທາດຂອງເພິ່ນຢູ່ນີ້ ທີ່ໄປທີ່ມາເພິ່ນ ປະຫວັດສາດເພິ່ນຢູ່ນີ້ ເພິ່ນຂຽນຄົບຢູ່ໃນນີ້ ປະຫວັດສາດເພິ່ນ ຄາວແຕ່ກີ້ ທີ່ສ້າງ ທີ່ຫຍັງ. ເຮົາກໍບໍ່ໄດ້ມີເວລາຊິອ່ານເບິດເນາະ. ໂອ້ ຫຼາຍໆ. ຄັນພີ່ນ້ອງຜູ້ໃດຢາກມາຢ້ຽມຢາມເນາະ ຢູ່ອັນນ່າ ອັດຕະປືນີ້ ອັນນ່າ ເພິ່ນກໍເວວຄຳເນາະ. ຄຸ້ມຄ່າຫຼາຍ ເຮົາໄດ້ມາຮອດມາເຖິງ ແລ້ວກໍມາຮູ້ທຸກສິ່ງທຸກຢ່າງ. ໂອເຄ ບັດນີ້ເຮົາກໍຊິໄດ້ພາກັນເດີນທາງຕໍ່ ກັບແລ້ວເນາະ ປາກເຊ ກັບປາກເຊພຸ້ນລະ. ແລ້ວກະວິດີໂອນີ້ກະໄດ້ຖ່າຍໃຫ້ພີ່ນ້ອງເບິດທຸກຄົນໄດ້ເບິ່ງເນາະ. ບັດນີ້ເຮົາກະຊິໄດ້ຈົບໄວ້ສ່ຳນີ້ສາກ່ອນເນາະ. ໂອເຄ ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.